ບໍ່ແນ່ໃຈວ່າຈະເອີ້ນເມນູອີ່ຫຍັງດີ, ດຽວເຮົາໄປເບິ່ງວິທີເຮັດກັນກ່ອນທຸກຄົນ. ຂັ້ນຕອນແລກເຮົາກໍຈະຂົ້ວໝາກເຜັດ ແລະ ຫົວຫອມແດງແບບນີ້ທຸກຄົນ, ຂົ້ວໄປຂົ້ວໄປ. ຫຼັງຈາກນັ້ນແລ້ວເຮົາກໍຈະເອົາມາຕຳ ເພື່ອຈະເອົາມາຜະສົມຜະສານກັບພິກແກງແບບນີ້. ພິກແກງເຜັດ ແກງກະທິພາກໃຕ້ນີ້ແຫຼະທຸກຄົນ. ຕາມທີ່ເຮົາໄປເບິ່ງໃນຢູທູບນະ ມັນຈະອອກໄປຄ້າຍໆເມນູຂະໜົມຈີນປາກໃຕ້ນະທຸກຄົນ. ເຮົາເອງກໍຮູ້ຈັກເຮັດ ແຕ່ບໍ່ຮູ້ວ່າຈະຕັ້ງຊື່ເມນູອີ່ຫຍັງ ກໍເລີຍໄປຄົ້ນໃນຢູທູບ ມັນກໍອອກຄ້າຍໆຄືຂະໜົມຈີນປາກໃຕ້ນັ້ນແຫຼະທຸກຄົນ. ພໍດີວ່າເຮົາເຫັນພິກແກງຢູ່ໃນຕູ້ເຢັນ ເຮົາຊື້ມາເຫິງແລ້ວລະ ແຕ່ວ່າຍັງບໍ່ທັນມີໂອກາດເຮັດກິນ. ມື້ນີ້ເຮົາຄິດຢາກ ເຮົາກໍເລີຍຄິດຫາເມນູໂຕນີ້ຂຶ້ນມາເລີຍທຸກຄົນ. ສ່ວນປະສົມປະສານເຮົາກໍຈະມີຕາມວິດີໂອນັ້ນເລີຍທຸກຄົນ. ເຮົາອາດຈະເຮັດບໍ່ຄືໃຜ ແລະ ກໍບໍ່ມີໃຜຄືເຮົາທຸກຄົນ ເພາະວ່າຮູ້ສຶກວ່າເຄື່ອງໜ້າຈະບໍ່ຄົບບໍ່ຫຍັງກັນນີ້ແຫຼະ ແຕ່ວ່າເຮົາໃສ່ໃນສ່ວນທີ່ເຮົາມີເນາະ. ຜັກເຮົາກໍຈະມີຫຼາຍອັນຫຼາຍແນວ ມີທັງຖົ່ວລັນເຕົາ ມີທັງກະຈຽບ ມີທັງປາໝຶກ ແລະ ລູກຊີ້ນ. ຫຼັງຈາກທີ່ເຮົາເຮັດນ້ຳແກງແລ້ວໆ ເຮົາກໍຈະມາຈັດຈານແບບນີ້ທຸກຄົນ. ມີອີ່ຫຍັງທີ່ວ່າເຮົາກຽມເອົາໄວ້ນັ້ນ ເອົາມາໃສ່ຈົນເບິດແບບນີ້ເລີຍ. ເບິ່ງນີ້ ສີສັນມັນກໍເປັນຕາແຊບຢູ່ໃດ໋ທຸກຄົນ. ເວລາທີ່ເຮົາເຮັດນ້ຳເຂົ້າປຸ້ນຫັ້ນນະ ເຮົາຈະໃສ່ເຄື່ອງແກງສຳເລັດຮູບລົງໄປ ແຕ່ວ່າສ່ວນປະສົມເຮົາ ສ່ວນເກືອແປ້ງນົວນະ ເຮົາຕື່ມໃສ່ເອງເດີ. ເທົ່າທີ່ເຮັດຜ່ານມາ ມີຄວາມຮູ້ສຶກວ່າເຮົາຕ້ອງເຕີມນ້ຳຕານ ແລະ ແປ້ງນົວລົງໄປ. ຖ້າວ່າເຮົາບໍ່ໃສ່ນ້ຳຕານ ແມ່ນມັນຈະອອກເຜັດໆ ແບບນີ້ມັນຈະບໍ່ແຊບ. ສ່ວນເຮົາເອງແມ່ນໃສ່ນ້ຳຕານລົງໄປໜ້ອຍໜຶ່ງ ພໍດີຕັດກັບຄວາມເຜັດຂອງເພິ່ນ ແຊບເລີຍ. ແລະ ນີ້ຄືໜ້າຕາເມນູຂອງເຮົາທຸກຄົນ ເປັນຈັ່ງໃດ ກໍເປັນຕາແຊບຢູ່ບໍ່? ມາເດີ ມາເດີ ມາກິນນຳກັນເດີທຸກຄົນເດີ. ມື້ນີ້ນະກິນຄົນດຽວ ພໍດີເອື້ອຍ ແລະ ຫຼານໆ ກໍບໍ່ມີໃຜຢູ່ຈັກຄົນ ພາກັນອອກໄປນອກ. ເຮົາເອງຢູ່ເຮືອນຜູ້ດຽວ ກໍບໍ່ຮູ້ວ່າຊິກິນຫຍັງ ກໍເລີຍຈັດສັນເມນູນີ້ຂຶ້ນມາ ເມນູຕາມໃຈ. ເຮັດແບບນີ້ກິນກໍແຊບຢູ່ໃດ໋ທຸກຄົນ ລອງໄປເຮັດເບິ່ງເດີ. ກໍຈະບໍ່ມີອີ່ຫຍັງມາກມາຍໃນການເຮັດນ້ຳເພິ່ນນັ້ນ. ໃນສ່ວນຂອງຜັກນັ້ນ ຖ້າໃຜມີຜັກຫຍັງກໍໃສ່ລົງໄປໄດ້ເລີຍທຸກຄົນເດີ ມັກຫຍັງກໍໃສ່ລົງໄປເລີຍ. ສ່ວນເຮົາຫັ້ນຈະມັກກິນຜັກ ກໍຊິໃສ່ຜັກລົງໄປຫຼາຍໆແດ່ ມີອີ່ຫຍັງຕັ້ງຫຼາຍອັນຫຼາຍແນວ. ການເຮັດຄລິບນີ້ກໍບໍ່ໄດ້ວ່າຊິງ່າຍ ແລະ ກໍບໍ່ໄດ້ວ່າຊິຍາກໃດ໋ທຸກຄົນ. ແຕ່ຖ້າຄົນໃດທີ່ມັກຮັກໃນການເຮັດແບບນີ້ ກໍໜ້າຈະເຮັດງ່າຍຢູ່. ຖ້າຜູ້ໃດບໍ່ມັກນັ້ນ ຊິມາເຮັດເປັນແບບຊີວິດປະຈຳວັນ ກໍໜ້າຈະເຮັດຍາກຢູ່ທຸກຄົນ. ແລະ ອີກຢ່າງສຳຄັນ ການທີ່ເຮັດລົງໄປ ບໍ່ໄດ້ຮູ້ວ່າຊິມີໃຜເຂົ້າມາເບິ່ງບໍ່ ແຕ່ວ່າເຮົາກໍເຮັດລົງໄປດ້ວຍຄວາມມັກ ແລະ ຄວາມຮັກໃນການເຮັດເນາະ. ຖ້າຜູ້ໃດມັກໃນການເຮັດຄລິບ ແມ່ນຈະເຮັດໃຫ້ການເຮັດຄລິບແຕ່ລະມື້ຂອງເຮົານັ້ນບໍ່ເມື່ອຍທຸກຄົນ ມັນຈະບໍ່ໄດ້ກົດດັນຫຍັງເລີຍ ເພາະວ່າເຮົາເຮັດແບບຊີວິດປະຈຳວັນຂອງເຮົານັ້ນນະ. ເອັມກໍບໍ່ຮູ້ວ່າຊິເຮັດອີ່ຫຍັງຈັ່ງໃຫ້ມີຄລິບລົງທຸກມື້ ນອກຈາກການກິນອາຫານ ແລະ ການເຮັດອາຫານ ເພາະວ່າຢາກບໍ່ຢາກເຮົາກໍເຮັດທຸກມື້ຢູ່ແລ້ວຫັ້ນນະທຸກຄົນ ເຮົາກໍເລີຍເລືອກທາງນີ້. ກັບອີກຢ່າງເຮົາມັກໃນການກິນແບບນີ້ ມັກໃນການເຮັດແບບນີ້ ເຮົາກໍເລີຍຈັດແບບນີ້ໄປເລີຍທຸກຄົນ. ໃຜມັກແບບໃດກໍຈັດແບບນັ້ນໄປເລີຍເດີທຸກຄົນເດີ ບໍ່ວ່າກັນເດີ. ເລືອກແນວທາງຕົວເອງທີ່ຕົວເອງຖະໜັດ ເວລາເຮັດຫຍັງຫັ້ນມັນຈັ່ງບໍ່ໄດ້ເມື່ອຍທຸກຄົນ. ແລະ ສິ່ງສຳຄັນ ເຮັດອີ່ຫຍັງກໍເຮັດໄປໂລດ ຖ້າວ່າບໍ່ເດືອດຮ້ອນຕົວເອງ ແລະ ບໍ່ເດືອດຮ້ອນຜູ້ອື່ນນັ້ນ ເຮັດໄປໂລດທຸກຄົນ. ຄວາມສຸກຂອງຄົນເຮົາມັນບໍ່ຄືກັນ. ຕົວເອງຄິດຢາກເຮັດຫຍັງ ຄິດຢາກໄປໃສນັ້ນ ລຸຍເລີຍທຸກຄົນ ບໍ່ຕ້ອງແຄໃຜທັງນັ້ນ ແຄຕົວເອງກໍພໍ.